ແມ່ຊື່ແມ່ຫັງເດີ ບ້ານທາດຫຼວງໃຕ້ ເຈົ້າ ຮ້ານຕຳແຊບສອງເອື້ອຍນ້ອງເດີ. ໂອ້ ດົນແລ້ວເດ້ລູກ. ຫ້ວຍ ກໍເກືອບເຂົ້າ 10 ປີນີ້ລະໃດ໋ 9 ປີ 10 ປີຢູ່ນີ້ລະໃດ໋. ເລີ່ມຕົ້ນກະແມ່ນີ້ແຫຼະເຮັດກ່ອນ ເຮັດກ່ອນ ແລ້ວກະໃຫ້ລູກສາວ ໃຫ້ລູກສາວເຮັດ ເຮັດມາແລ້ວ ບາດນີ້ລູກສາວເຂົາກະໄປເຮັດຂອງເຂົາຕ່າງຫາກ ແລ້ວກະແມ່ກະປະຈຳຢູ່ຮ້ານນີ້ເລີຍ. ຊ່ວຍໄດ້ຫຼາຍຢ່າງ ສະເພາະໝູນວຽນໃນຄອບຄົວວ່າຊັ້ນຊະ ສົ່ງເສີມລູກຮຽນ. ຜູ້ໃຫຍ່ກໍຈົນຈົບວ່າຊັ້ນຊະ ດຽວນີ້ຫັ້ນສົ່ງເສີມຫຼານຕໍ່. ເຊັ່ນ ສ່ວນຫຼາຍເນັ້ນເລື່ອງອັນເປັນຝ່າຍປາແດກ ເຮົາມາເຮັດເອົາເອງເຮົາ ໂດຍເຮົາເຮັດເອົາເອງ ໃນສູດຂອງເຮົາເອງ. ເຈົ້າ ເຈົ້າ. ແມ່ໄປກູ້ເງິນນຳເອກພັດທະນານີ້ກະເພື່ອວ່າມາຂະຫຍາຍ ໂດຍມາປັບປຸງຊື້ວັດຖຸສິ່ງຂອງເຂົ້າຮ້ານເພີ່ມເຕີມອີກ. ຫຼາຍງວດແລ້ວເດ້ ໂດຍເປັນລູກຄ້າປະຈຳຢູ່ແລ້ວເຈົ້າ. ໂອ້ ເພິ່ນກະບໍລິການດີເດ້ລູກ ເຂົ້າໄປເພິ່ນກະເອກະສານອີ່ຫຍັງເພິ່ນກະຮັບປະກອບໃຫ້ ອີ່ຫຍັງໃຫ້ຄົບເສັດເບິດ ກະວ່ອງໄວທັນໃຈວ່າຊັ້ນຊະລູກ ວ່ອງໄວທັນໃຈ. ຜູ້ໃດຢາກກູ້ຢາກຢືມກະຖືວ່າງ່າຍທີ່ສຸດ ເອກະສານຄົບຖ້ວນ ທາງພະນັກງານຢູ່ຫັ້ນ ເພິ່ນເຮັດໃຫ້ລຽບຮ້ອຍເບິດ ແລ້ວເຮົາກໍມີແຕ່ໄປເຊັນຮັບ. ເອກພັດທະນານີ້ກໍຖືວ່າວ່ອງໄວທັນໃຈ ກໍຖືວ່າສະບາຍວ່າຊັ້ນຊະ ແລ້ວກໍບໍ່ຫຍຸ້ງຍາກຫຍັງໝົດ. ເວລາທີ່ວ່າເຮົາຊິຊຳລະ ແລ້ວເພິ່ນກໍມາເອງ ລົງມາເອງ. ເຮົາກໍບໍ່ເຄີຍໄດ້ຢືມໃສ ເຮົາກໍຈຶ່ງວ່າຢູ່ບ່ອນດຽວນີ້ ເພິ່ນຈຶ່ງຢູ່ບ່ອນດຽວນີ້ ກະຖືວ່າສະບາຍ ເປັນລູກຄ້າປະຈຳວ່າຊັ້ນຊະ ລູກຄ້າປະຈຳ.